ມື້ນີ້ກະມາບ້ານເນາະ ຄືວ່າທາງເຮືອນຂອງທາງແມ່ຄຳຕາ ພີ່ນ້ອງເອີຍ ນ້ອງແນນນາ ພີ່ນ້ອງເອີຍ ມາອັບເດດເນາະ ຫຼືວ່າມາພູດຄຸຍເລື່ອງລາວເນາະ. ປ້າ ກຳລັງເຮັດຫຍັງນະພີ່ນ້ອງ? ດັງໄຟບໍແນນນາ? ດັງໄຟໜຶ້ງເຂົ້າຕອນແລງບໍ? ແມ່ນ. ໂອ້ ຫາຫຍັງອັນຫາ? ຫາແນວດັງ. ໂດຍ. ໄປດີ. ມື້ນີ້ບໍ່ໄດ້ໄປຂົນເຂົ້ານຳເຂົາບໍ່ ຫຼືວ່າມາແລ້ວມັນຄ່ຳ? ມາແລ້ວ. ໂອ້ ຄ່ຳແລ້ວ ຕອນນີ້ກໍປະມານ 5 ໂມງແລງພີ່ນ້ອງເອີຍ ຊິເຂົ້າ 6 ໂມງແລ້ວນີ້ເນາະ. ໄປນຳກັນບໍ່ກັບແມ່ເຈົ້າມື້ນີ້? ໄປ. ອໍ ໄປເຮັດວຽກຊ່ອຍໃຜມື້ນີ້? ຊ່ອຍລຸງ. ໄດ້ເຂົ້າຫຼາຍແລ້ວປີນີ້ເນາະ. ໂດຍ. ຫາຊ່ອຍຄົນແຕ່ລະໝ່ອງແຕ່ລະບ່ອນພີ່ນ້ອງເອີຍ ກໍຊິໄດ້ເຂົ້າກິນຢູ່. ໂອ້ ດີອົກດີໃຈນຳເນາະ ນ້ອງແນນນາ. ຂົນເຂົ້າແລ້ວຄ່ຳ. ເອີ ຂົນເຂົ້າຄ່ຳເນາະ. ແມ່ນ. ໄປຄູ່ມື້ເນາະ. ຄູ່ມື້ ມາແຕ່ລະເທື່ອກໍບໍ່ເຫັນເພິ່ນພີ່ນ້ອງເອີຍ. ພັກແຕ່ວານນີ້ຝົນຕົກ. ເອີ ເພິ່ນບໍ່ໄດ້ກ່ຽວ. ໂດຍ ມື້ຊືນນະເນາະ ພັກເນາະ ມື້ວານນີ້ໄປ. ໂອ້ຍ ອັນນະຫາ ເອົາໃຍອັນຫຍັງ ໝາກບວບບໍ່ເຮັດ? ແມ່ນ. ເຮັດອັນກະຕຽວມາໄດ໋. ແມ່ນ. ເອີ ກະຕຽວມວຍ ກະຕຽວອັນນະ ມວຍເນາະ ໂຕນີ້ເຂົາເອີ້ນເນາະ. ມວຍ. ມວຍ ກະຕຽວມວຍ ພີ່ນ້ອງເອີຍ. ຫວດໂຕນັ້ນເນາະ. ແມ່ນ. ເຮົານະ ເຮົາໄປເຮັດຈັກເຈົ້າແຫຼະ ເຮັດນຳ ເຮັດນານີ້ ໄປຮັບຈ້າງຊ່ອຍເພິ່ນນີ້. ໄປກ່ຽວນີ້. ແມ່ນ. ສອງສາມບ່ອນ ສີ່ບ່ອນເລີຍ. ໄດ້ບ່ອນລະຫ້າສອບນີ້ລວຍແລ້ວນີ້. ໂອ້ ບໍ່ໃຫ້ກໍໄດ້. ຫ້າສອບ ຫ້າສອບນະ. ແມ່ນ. ຫ້າສີ່ 20 ພີ່ນ້ອງ ສີ່ບ່ອນກໍ ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາບ້ານເນາະ ຄືວ່າທາງເຮືອນຂອງທາງແມ່ຄຳຕາ ພີ່ນ້ອງເອີຍ ນ້ອງແນນນາ ພີ່ນ້ອງເອີຍ ມາອັບເດດເນາະ ຫຼືວ່າມາພູດຄຸຍເລື່ອງລາວເນາະ. ປ້າ ກຳລັງເຮັດຫຍັງນະພີ່ນ້ອງ? ດັງໄຟ. ດັງໄຟບໍແນນນາ? ດັງໄຟໜຶ້ງເຂົ້າຕອນແລງບໍ? ແມ່ນ. ໂອ້ ຫາຫຍັງອັນຫາ? ຫາແນວດັງ. ໂດຍ. ໃສ່ຫຍັງອັນນະ? ໂອ້ ໃສ່ຢາງ. ແມ່ນ. ພີ່ນ້ອງເອີຍ ນີ້ລະ ເອົາ ສະບາຍດີກ່ອນ. ສະບາຍດີ. ມື້ນີ້ບໍ່ໄດ້ໄປຂົນເຂົ້ານຳເຂົາບໍ່ ຫຼືວ່າມາແລ້ວມັນຄ່ຳ? ມາແລ້ວ. ໂອ້ ຄ່ຳແລ້ວ ຕອນນີ້ກໍປະມານ 5 ໂມງແລງ ພີ່ນ້ອງເອີຍ ຊິເຂົ້າ 6 ໂມງແລ້ວນີ້ເນາະ. ໄປນຳກັນບໍ່ກັບແມ່ເຈົ້າມື້ນີ້? ໄປ. ອໍ ໄປເຮັດວຽກຊ່ອຍໃຜມື້ນີ້? ຊ່ອຍລຸງ. ໄດ້ເຂົ້າຫຼາຍແລ້ວປີນີ້ເນາະ. ໂດຍ. ຫາຊ່ອຍຄົນແຕ່ລະໝ່ອງແຕ່ລະບ່ອນ ພີ່ນ້ອງເອີຍ ກໍຊິໄດ້ເຂົ້າກິນຢູ່. ໂອ້ ດີອົກດີໃຈນຳເນາະ. ໝູ ບໍ່ມີໃຜຢູ່ເຮືອນ ໝູດຸດເດີ່ນບ້ານເນາະ. ໂດຍ. ພີ່ນ້ອງນີ້ ໂອ້ ເຕັມໄປເບິດເລີຍ ພີ່ນ້ອງເອີຍ ບາດນີ້. ນີ້ແຫຼະພີ່ນ້ອງ ບ້ານນ້ອງແນນນາ ຫຼັງຈາກບໍ່ໄດ້ມາມື້ໜຶ່ງ ພີ່ນ້ອງເອີຍ ກໍມາອັບເດດເນາະ ມາສອບຖາມຂ່າວຄາວເພິ່ນ ພີ່ນ້ອງເອີຍ. ນີ້ ໄດ້ຫຍັງກິນແລງມື້ນີ້? ບໍ່ໄດ້ໄດ້ຫຍັງ. ໂອ້ ມາແຕ່ເຮັດວຽກເຮັດງານ ພີ່ນ້ອງເອີຍເນາະ. ເອົາ ໂອເຄ ເບິ່ງນ້ອງເພິ່ນໜຶ້ງເຂົ້າກ່ອນ ພີ່ນ້ອງເອີຍ. ນີ້ເນາະພີ່ນ້ອງເອີຍ ກໍຄືການໜຶ້ງເຂົ້າຂອງນ້ອງນານາ. ໂອ້ ພຸ້ນ ແມ່ຄຳຕາກໍມາພີ່ນ້ອງເອີຍ. ບາດນີ້ມາແຕ່ທາງໃດ? ມາແຕ່ອາບນ້ຳບໍ? ແມ່ນ. ໄປອາບຢູ່ໃສນະ? ພຸ້ນ ຢູ່ ໂອ້ ຢູ່ຂົວພຸ້ນ. ໂດຍ. ຂົວຈົມພີ່ນ້ອງເອີຍ. ໂດຍ. ຢູ່ຂົວຈົມພີ່ນ້ອງເອີຍ ສອງແມ່ລູກເພິ່ນ ຂຶ້ນມາແຕ່ກ່ຽວເຂົ້າ ແລ້ວຂົນເຂົ້າ ແລ້ວກໍໄປອາບນ້ຳ. ອໍ ຂົນເຂົ້າແລ້ວມັນຄັນຄາຍເດ້ເນາະ. ແມ່ນ. ແລ້ວກໍໄປອາບນ້ຳ. ໂດຍ. ໂອ້ ໄປເຮັດຫຼາຍໝ່ອງຫຼາຍບ່ອນອີ່ຫຼີເນາະ ເຈົ້າເນາະ. ໂດຍ. ດຸອີ່ຫຼີພີ່ນ້ອງເອີຍ. ແລ້ວມື້ນີ້ນັ້ນ ແລ້ວແຫຼະນະ. ແລ້ວແລ້ວ. ອືມ ແລ້ວແຕ່ຄົນມື້ອື່ນ. ອັນນີ້ນາໃນບ້ານບໍ່? ນາໃນບ້ານແລ້ວ. ແລ້ວແລ້ວເນາະ. ບັດນີ້ຊິໄປຕໍ່ຂອງໃຜຕໍ່ບັດນີ້? ໂອ້ ຢູ່ໂຄກອີກ. ຊິໄປໂຄກອີກມື້ອື່ນເນາະ. ໂດຍ. ມາຊ່ວງນີ້ກໍບໍ່ຄ່ອຍເຫັນເພິ່ນຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ. ກໍບໍ່ເຫັນໄປໂຄກ. ສູ້ໆເດີ ສາວ ອົດເອົາກ່ອນ. ໂດຍ. ສູ້ໆພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາ ຖ້າບໍ່ເຮັດບໍ່ຫາກໍບໍ່ໄດ້ກິນ. ໂດຍ. ຈັກຊິວ່າຈັ່ງໃດ. ບໍ່ໄດ້ນີ້ແຫຼະ. ຖ້າຢູ່ຊື່ໆ ຂໍເຂົາກິນກໍຍາກເດ້. ໂອ້ ຊິໄປຂໍໃຜບໍ່ ເຂົ້າ. ແມ່ນ ເຂົ້າມັນກໍແພງພີ່ນ້ອງເອີຍ. ແມ່ນ ເພິ່ນວ່າເຮົາອອກແຮງງານ ອອກແຮງງານແລກເອົາແລ້ວ. ແມ່ນໆ ຂະໜາດຂໍພີ່ຂໍນ້ອງເຂົາຍັງບໍ່ໃຫ້ໄດ້ຊຸມື້ນີ້ພີ່ນ້ອງເອີຍ. ຂະໜາດເອື້ອຍ ແມ່ນ ເອື້ອຍນ້ອງແທ້ໆຍັງໄລ່ກັນໜີເນາະ ຄືຊຸມເຈົ້າ. ໂອ້ ພີ່ນ້ອງເອີຍ ບໍ່ຢາກຈະເວົ້າເລີຍ. ໄປຊິໄປຫາຂໍຊື່ໆ. ເວົ້າແລ້ວມັນເສົ້າເນາະ. ແມ່ນ. ຊີວິດຄົນເຮົາກໍໄດ້ ບໍ່ເຄີຍເຫັນກໍຕ້ອງເຫັນພີ່ນ້ອງເອີຍ. ແມ່ນ. ເນາະ ນີ້ແຫຼະ ມັນກໍເປັນເລື່ອງລາວທີ່ໜ້າສົງສານຄອບຄົວເພິ່ນຢູ່ພີ່ນ້ອງເອີຍ. ຄອບຄົວແໜ້ນໜາກັບແມ່ເພິ່ນ ກໍຖືວ່າໂຊກດີເດ້ພີ່ນ້ອງເອີຍ ທີ່ວ່າເພິ່ນໄດ້ມີເຮືອນມີຊານອີ່ຫຍັງເສັດສົມບູນແລ້ວເນາະ. ແມ່ນ. ແຕ່ວ່າກໍຍັງຂາດຢູ່ອັນເລື່ອງຂອງອັນນ້ຳບາດານຫັ້ນແຫຼະພີ່ນ້ອງ ແຕ່ວ່າທາງຜູ້ໃຫຍ່ເພິ່ນກໍໄດ້ຮັບປາກວ່າລາແລ້ວເນາະ ກໍຊິໄດ້ອັນມາເຈາະພາຍໃນເລັວໆນີ້ແຫຼະ ນ້ຳບາດານກໍໄດ້ພີ່ນ້ອງເນາະ. ແມ່ນ. ກໍຮູ້ສຶກວ່າຊິໄດ້ເຈາະໃຫ້ທາງອັນນັ້ນກ່ອນເນາະພີ່ນ້ອງ ຟັງເບິ່ງກ່ອນພີ່ນ້ອງເອີຍ ຊິໄດ້ເຈາະໃຫ້ທາງອັນນ້ອງລິນດາກັນຍາກ່ອນແຫຼະເນາະ ເພາະວ່າເພິ່ນໄດ້ດິນໄດ້ຫຍັງແຫຼະ. ໂດຍ. ຊິໄດ້ເຈາະຂອງເພິ່ນ ເລີ່ມເຈາະນ້ຳບາດານ ແລ້ວກໍຄ່ອຍເປັນຄ່ອຍໄປອີກ ທາງຄອບຄົວນະກໍໄດ້ພີ່ນ້ອງເອີຍ. ແຕ່ວ່າຂອງອັນແມ່ຄຳຕານີ້ພີ່ນ້ອງເອີຍ ກະຍັງນ້ຳບາດານເນາະ ແລ້ວກະຫ້ອງນ້ຳ ເງິນທີ່ບ່າວຫຼ້າເຫຼືອຈາກທາງເອື້ອຍລິຊາ ເພິ່ນກະຍັງເຫຼືອຢູ່ 2 ລ້ານ 4 ພີ່ນ້ອງເອີຍ. ບ່າວຫຼ້າຊິສອບຖາມທາງທໍ່ກ່ອນ ໃຫ້ເຂົາເອົາທໍ່ມາລົງໃຫ້ກ່ອນເນາະ. ໂດຍ. ເງິນ 2 ລ້ານນະ ບ່າວຫຼ້າກໍບໍ່ຢາກຖືໄວ້ເນາະ. ໂດຍ. ກະຟັງເບິ່ງມື້ອື່ນເດີ. ໂດຍ. ຊິໄປສອບຖາມເບິ່ງລາຄາທໍ່ ແລ້ວກະຊິເອົາທໍ່ມາລົງໃຫ້ ທໍ່ຂອງອັນຫ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ໂດຍ. ແລ້ວກະທັງທໍ່ ມີທໍ່ ແລ້ວກະມີທັງອັນໂຖສ້ວມຫັ້ນແຫຼະ. ທາງມາໜຶ່ງ. ໂດຍ. ນ້ອງນັນນາ ຄົນເຂົ້າແລ້ວຄ່ຳ. ຄົນເຂົ້າຄ່ຳເນາະ. ແມ່ນ. ໄປຄູ່ມື້ເນາະ. ຄູ່ມື້ ມາແຕ່ລະເທື່ອກໍບໍ່ເຫັນເພິ່ນພີ່ນ້ອງເອີຍ. ພັກແຕ່ວານນີ້ຝົນຕົກ. ເພິ່ນບໍ່ໄດ້ກ່ຽວ. ໂດຍ ມື້ຊືນນະເນາະ ພັກເນາະ ມື້ວານນີ້ໄປ. ວານນີ້ລະຝົນຕົກມື້ ມື້ວານນີ້ກໍ ມື້ວານນີ້ກໍຝົນຕົກເນາະ ວານເນາະ. ແມ່ນແຫຼະພີ່ນ້ອງເອີຍ ລືມໄປ. ແຕ່ມື້ນີ້ພັດ ມື້ຄືນນີ້ກໍຕົກ. ມື້ຄືນນີ້ກໍຕົກ ມື້ນີ້ກໍສະຫວ່າງແລ້ວມື້ນີ້ເນາະ. ກໍອາກາດເຢັນໜາວຂຶ້ນມາ. ໜ້າຝົນຍາມນີ້ມັນ ອາກາດເນາະ ມັນຊິໜາວແຮງອີ່ຫຼີໜ້ອຍ ມີທັງຝົນມີທັງລົມນີ້ ໂອ້ ພີ່ນ້ອງເອີຍ ຢູ່ຍາກ. ສະພາບອາກາດປ່ຽນແປງກໍບໍ່ຄ່ອຍສະບາຍປານໃດເນາະ. ທາງວາລາກໍເປັນນ້ຳມູກໄຫຼທັງວັນທັງຄືນພີ່ນ້ອງເອີຍ ຫຍັງກໍປ່ຽນໄປຕະຫຼອດເນາະ. ເດືອນ 12 ກໍຍັງຝົນຕົກ. ໂອ້ໂຫ ໄປໃສກໍຍາກ. ປົກກະຕິຍາມນີ້ແດດປ່ຽງໆເນາະ. ແມ່ນ ຕອນນີ້ຫົວລົມອອກ. ຫົວລົມອອກວອຍໆ ພີ່ນ້ອງເອີຍ. ນ້ອງນັນນາກໍໄດ້. ໂອ້ຍ ອັນນ່າຫາ ເອົາໃຍອັນຫຍັງ ໝາກບວບບໍ່ເຮັດ? ແມ່ນ. ເຮັດອັນກະຕຽວມາໃດ໋. ແມ່ນ. ກະຕຽວມວຍ ກະຕຽວອັນນ່າ ມວຍເນາະ ໂຕນີ້ເຂົາເອີ້ນເນາະ. ມວຍ ມວຍ ກະຕຽວມວຍ ພີ່ນ້ອງເອີຍ. ຫວດໂຕນັ້ນເນາະ. ແມ່ນ. ເຮົານະ ເຮົາໄປເຮັດຈັກເຈົ້າແຫຼະ ເຮັດນານີ້ ໄປຮັບຈ້າງຊ່ອຍເພິ່ນ. ໄປກ່ຽວນີ້. ແມ່ນ. ສອງສາມບ່ອນ ສີ່ບ່ອນເລີຍ. ໄດ້ບ່ອນລະຫ້າສອບນີ້ລວຍແລ້ວນີ້. ໂອ້ ກໍໄດ້ ຫ້າສອບ ຫ້າສອບນະ. ແມ່ນ ຫ້າສີ່ 20 ພີ່ນ້ອງ ສີ່ບ່ອນກໍ 20 ເນາະ. ໂດຍ 20 ສອບ. ໂອ້ ກິນປານໃດລະ ສອງແມ່ລູກ. ປົງໃນອັນນັ້ນ. ນີ້ແຫຼະພີ່ນ້ອງ ຄົນຂະຫຍັນພີ່ນ້ອງເອີຍ ຢູ່ໃສກໍບໍ່ອົດຕາຍຄືເພິ່ນວ່ານີ້ເນາະ. ຕົກແລ້ງມານີ້ ເຂົາວ່າເຈົ້ານະຫາກິນເກັ່ງໃດ ແມ່ນບໍ່? ໂດຍ ແມ່ນ. ເຂົາວ່າໜໍ່ໄມ້ນີ້ ແມ່ນ ຄົນອື່ນໄປຫາບໍ່ໄດ້ ເຈົ້າໄປຫາໄດ້ເນາະ. ໄດ້. ປ້າ ງຶດຫຼາຍພີ່ນ້ອງເອີຍ. ໂອ້ ໄດ້ເປັນເຄິ່ງກະຕ່າພຸ້ນ ໜໍ່ໄມ້ອັນໃດ? ໂດຍ. ໂອ້ ຕົກແລ້ງຊິມາແວະກິນໜໍ່ໄມ້ນຳມັນ ແມ່ຄຳຕານນີ້ແຫຼະພີ່ນ້ອງເອີຍ. ແກງກິນໜໍ່ໄມ້ນາແລ້ງພຸ້ນ. ເບິ່ງເນາະ ຕົກແລ້ງເນາະ ໄປຫາເນາະ. ພຸ້ນ ນ້ອງແນນນາກະເຊາະເຂົ້າແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງ ຫາຂຽດຫາອີ່ຫຍັງກໍໄດ້ເດ້. ຫາຂຽດ. ກັບຜູ້ອົດຄືກັນ ມັນບໍ່ໃຈ ບໍ່ອົດກໍບໍ່ໄດ້. ຂຽດຫັ້ນນະ. ໂດຍ. ຍາມນີ້ຂຽດມັນໄດ໋ເຂົາວ່າ. ມັນ ແມ່ນບໍ່? ແມ່ນ. ຍາມມັນອອກເດືອນ 12 ກໍປູກໍມັນພີ່ນ້ອງເອີຍ ປູເຂົ້າ ແມ່ນ ເຂົ້າກັບເຂົ້ານະ ມັນເນາະ. ໄປເຍືອງກັນແລງນີ້ໄດ້ແຫຼະ. ເຍືອງກໍໄດ້ບໍ່? ໄດ້ ຂຽດໝູ. ໂອເລ ມັນມາມັນ. ໄປເຍືອງຢູ່ບໍ່ສາວເຈົ້າຍາມນີ້? ຍັງບໍ່ໄດ້ໄປເຍືອງ. ໂຄມມີຢູ່ບໍ່? ມີຫົວໜຶ່ງ. ໂຄມນະ ພີ່ນ້ອງເອີຍ ຄືວ່າຕະກີ້ໃຜເນາະຊື້ໃຫ້ຕະກີ້ ບໍ່ນ້ອຍບໍ່? ບໍ່ນ້ອຍຊື້ຫັ້ນແຫຼະ. ບໍ່ພອນ ບໍ່ນ້ອຍ. ບໍ່ພອນຊື້ອັນນີ້ຫັ້ນເດ້ ໂຊລາເຊວ ບໍ່ພອນຊື້ໂຊລາເຊວ. ແມ່ນ. ຂອງເຈົ້ານີ້ຈັກອັນໂຊລາເຊວນີ້? ສອງ ສອງອັນເນາະ. ໂດຍ. ອັນໜຶ່ງໄຕ້ຢູ່ເທິງເຮືອນເນາະ. ເທິງເຮືອນ. ມັນກໍໄຕ້ໃນຕາລາງ. ໂອ້ ມັນຮຸ່ງໝົດເທົ່ານີ້ຫະ. ຄັກຢູ່ບໍ່? ແມ່ນ. ຫວ່າງສອງສາມມື້ມານີ້ກັງວົນໃຈພີ່ນ້ອງເອີຍ ເພິ່ນວ່າ. ແມ່ນ. ເລື່ອງໂຈນ. ໂອນແລ້ວ ອັນນີ້ກໍເຂົາຊິໃຫ້ອັນລູກໃນບ້ານຫັ້ນໄປເອົາໄປວຽນຢູ່ເຮືອນລາວ. ເອົາໄວ້ໄວ້ໃສ່ເຂົ້ານີ້ ຢ້ານເຂົາລັກເອົາໄປ. ເຂົາລັກແລ້ວບັດນີ້ ເຂົາແຮ່ງຈ້ອງແລ້ວ. ກາງຄືນ ກາງຄືນມາ ເຂົາຈອບມາລັກເຂົ້າເຈົ້ານີ້ ໂອ້ ແມ່ນ ອັນຕະລາຍໄດ໋ພີ່ນ້ອງ ເຂົ້າສີ່ຫ້າສອບເຮັດຈັ່ງຕາຍເນາະ. ແມ່ນ. ໄປເຮັດມັນເສຍບໍ່ໄດ້ໄດ໋. ຈັກໜ້ອຍ ອັນນ່ະ ເຮືອນໃນໂຮມມັນເອົາໃຫ້ໜ້ອຍ ກໍໃຫ້ເຂົາໄປວຽນຢູ່ພຸ້ນໂລດ. ໃຫ້ເຂົາໄວ້ໄວ້ພຸ້ນເລີຍເນາະ. ພີ່ນ້ອງແນນນາກໍເຊາະເຂົ້າແລ້ວ ແລ້ວກໍ ເຂົາໄດ້ກຸ້ມກິນ ຫາບນ້ຳຫາບໃນໄດ້ພີ່ນ້ອງເອີຍ ເດັກນ້ອຍທາງເຂດນີ້ເນາະ ກໍຍັງໃຊ້ຊີວິດແບບໂບຮານໂບຮານເຮົາແຕ່ກີ້ພຸ້ນ. ນີ້ລະພີ່ນ້ອງ ສອງແມ່ລູກເພິ່ນ ຄັນໄປກ່ຽວເຂົ້າກີ້ບໍ່ໄດ້ກິນອີ່ຫຍັງ. ຄັນບໍ່ໄດ້ໄປກ່ຽວເຂົ້າກີ້ ຫາຂອງກິນເນາະ ຫາກິນ. ໂອ້ ຫາກິນເກັ່ງເລີຍພີ່ນ້ອງເອີຍ. ແມ່ນ. ຕັ້ງໄດ້ລູກເດີ. ຄຸນບໍ່ເຂົ້າບໍ່ຄຸນນັກເນາະ. ລຸກທຶນໆຢູ່ບັດນີ້ໄຟເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງອັນບ່ອນທີ່ບ່າວຫຼ້າວາງແຜນໄວ້ວ່າຊິເຮັດຫ້ອງນ້ຳໃຫ້ເພິ່ນເນາະພີ່ນ້ອງເນາະ. ແຕ່ວ່າງົບຂອງບ່າວຫຼ້ານີ້ ມັນກະມີຢູ່ພີ່ນ້ອງ ກະບໍ່ຫຼາຍພີ່ນ້ອງເອີຍ ຊິໄດ້ຊື້ທໍ່ມາໄວ້ກ່ອນເນາະ ແລ້ວກະຍັງຊິຂາດທັງຊາຍ ທັງຫີນ ທັງປູນອີ່ຫຍັງແຫຼະເນາະພີ່ນ້ອງ ແລ້ວກະຂາດທັງງົບປະມານສ້າງນຳແດ່ພີ່ນ້ອງເອີຍເນາະ. ນີ້ກະຊິເກາະເອົາມານີ້ນະ ເພື່ອປະຢັດຕົ້ນທຶນພີ່ນ້ອງ ຈັກຫ້ອງໜຶ່ງເນາະ ເຮັດຫ້ອງນ້ຳຫ້ອງດຽວພີ່ນ້ອງ ທັງອາບທັງອັນນ່າ ຢູ່ບ່ອນດຽວກັນກໍໂອເຄຢູ່ພີ່ນ້ອງເອີຍ. ເຮັດພໍສ່ຳໃດສ່ຳໜຶ່ງໃຫ້ເພິ່ນໄດ້ກ່ອນເນາະພີ່ນ້ອງ ກໍຄົງຊິດີເນາະ ຖ້າມີງົບເຂົ້າມາເພີ່ມເຕີມອີກພີ່ນ້ອງເອີຍເນາະ. ນີ້ແຫຼະເນາະ ກະຊິລໍຖ້າເລື່ອງຂອງອັນນ້ຳບາດານອີກພີ່ນ້ອງເອີຍເນາະ. ແຕ່ທາງຜູ້ໃຫຍ່ເພິ່ນກະ ທາງແມ່ຕູ້ເນາະ ແມ່ຕູ້ນົງ ຄຳບຸນເຮືອງພີ່ນ້ອງເອີຍ ເພິ່ນກະບອກວ່າວັນທີ 13 ເດີລູກເດີ ເພິ່ນວ່າຊິໂອນເງິນເຂົ້າມາໃຫ້ເຈາະນ້ຳບາດານເນາະ ໃຫ້ທາງແມ່ຄຳຕາພີ່ນ້ອງເອີຍ ນ້ອງແນນນາພີ່ນ້ອງ. ກໍຖືວ່າຖ້າເຮົາເຈາະນີ້ ເຮົາຊິເຈາະບໍລິເວນນີ້ກໍໄດ້ພີ່ນ້ອງ ໜ້າບ້ານນີ້ມັນກໍງາມ ໜ້າຈະເຈາະນີ້ກໍໄດ້ ຫຼືວ່າສົ້ນນັ້ນກໍໄດ້ເນາະພີ່ນ້ອງເນາະ. ຖ້າວ່າເຈາະນີ້ມັນກໍໂອເຄ ມັນຕິດກັບເຊເນາະພີ່ນ້ອງເນາະ ມັນກໍຊິໄດ້ມີນ້ຳເຊຊຶມເຂົ້າມາ ກໍຊິໄດ້ໃຊ້ຕະຫຼອດການ ຫຼືວ່າຕະຫຼອດໄປພີ່ນ້ອງເອີຍເນາະ. ແຕ່ວ່າມັນເປັນດິນຊາຍ ເພິ່ນວ່າ ທາງບ່າວຫຼ້າກໍສະເໜີເນາະ ສະເໜີວ່າ ອັນນ່າ ຊິເອົາຂອງດີໃສ່ທໍ່ລ້ອມໄວ້ພີ່ນ້ອງເອີຍ ໃສ່ທໍ່ລົງໄປຈົນຮອດດິນຫີນດານພີ່ນ້ອງເອີຍ ຊິເຈາະນີ້ເນາະ. ນີ້ ຊາວບ້ານກໍມາຢ້ຽມມາຢາມເພິ່ນ ເມຍໄທບ້ານ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ. ຈົກເຂົ້າເຢັນບໍ່ບັດນີ້? ບໍ່ ບໍ່ອຸ່ນເຂົ້າເຢັນ. ອໍ ບໍ່ໄດ້ອຸ່ນເຂົ້າເຢັນເນາະ. ສອງຄົນກິນເຂົ້າກໍບໍ່ເປືອງປານໃດດອກເນາະ. ພີ່ນ້ອງເອີຍ ກໍຍັງຫຼາຍຢູ່ໄດ໋ນີ້. ບໍ່ ອັນນັ້ນຍັງ ນີ້ ເຂົ້າເຢັນ ມື້ອື່ນຈຶ່ງອຸ່ນ. ມື້ອື່ນຈັ່ງຊິອຸ່ນເພິ່ນວ່າ. ເປັນຈັ່ງໃດດຽວນີ້? ຢູ່ດີມີແຮງ ຢູ່ດີມີແຮງ ເນາະ. ໂດຍ ສະບາຍດີອີກຄັ້ງໜຶ່ງເນາະ. ອັນນ່າ ອາກາດອັນໜາວເນາະ ຊ່ວງນີ້ກໍໄດ້ ມີແຕ່ດູແລສຸຂະພາບເດີ. ທາງວາລະນີ້ກໍຮູ້ສຶກວ່າເປັນຫວັດສອງສາມມື້ແລ້ວພີ່ນ້ອງເນາະ. ແຕ່ເຈົ້ານີ້ກໍບໍ່ໄດ້ຄ່ອຍເປັນບໍ່ ຫຼືແນວໃດ? ໄປເລື້ອຍໆ. ມີແຕ່ອອກຫາຢູ່ຫາກິນ ໄປເຮັດວຽກເຮັດງານເນາະ. ແມ່ນ. ຈົນບໍ່ຮູ້ ບໍ່ໄດ້ຢູ່ໄດ້ຫົ່ມຕະຫຼອດ ບໍ່ໄດ້ເປັນ. ໄປອາບນ້ຳຕ້ອງອາບແຕ່ເວັນໃນຊ່ວງນັ້ນເນາະ ຄືເຫັນໄປອາບຕັ້ງແຕ່ 4 ໂມງ. ໜາວ. ໜາວບໍ່? ຂຶ້ນມາແຕ່ ໂດດບໍ່? ອຸ່ນບໍ່ນ້ຳ? ນ້ຳເຊອຸ່ນ. ອຸ່ນບໍ່? ເວົ້າອີ່ຫຼີ. ໂດຍ. ບໍ່ແມ່ນເຢັນຈົ້ວຈົ້ວ? ບໍ່. ບໍ່? ບົດນີ້ນ້ຳເຊອຸ່ນໃດ໋. ເວົ້າອີ່ຫຼີ. ແມ່ນ. ຊາທີ່ເຮົາເຄີຍອາບ ເຮົາວ່ານ້ຳໃນ ນ້ຳຫ້ວຍ ນ້ຳຫ້ວຍ ໃນຫ້ວງ ໃນຫ້ອງມັນເຢັນເດ້. ໂອ້ ຂະໜາດ ນ້ຳຫ້ວຍເຢັນແລ້ວ ນ້ຳ ໂອ້ ຂະໜາດໃນຫ້ອງຍັງເຢັນໃນຫຍັງນະ ແຕ່ວ່ານ້ຳຕົວນີ້ອຸ່ນບໍ່? ອຸ່ນໄດ໋ ນ້ຳເຊນີ້. ມັນເກີດຈາກຫຍັງ? ອາບຕອນເຊົ້າແຮງເປັນໄອ. ໂອ້ຍ ແຮງໜາວເລີຍ ແຮງເຢັນບໍ່? ໂອ້ຍ ບໍ່ ບໍ່. ວ່າຊັ້ນ ວ່າຊະ. ແມ່ນ. ພີ່ນ້ອງເອີຍ ຄັນນ້ຳຫ້ວຍມັນເຢັນ. ບໍ່? ແມ່ນ. ນ້ຳນີ້ອຸ່ນ ອຸ່ນຫຼາຍເນາະ. ໂຕນໂລດ. ອາບຢູ່ພຸ້ນໄກແລ້ວ. ຊ່ວງນີ້ກະບໍ່ໄດ້ຄ່ອຍເຂົ້າມາຖ່າຍເພິ່ນ ພີ່ນ້ອງ ເພິ່ນກໍບໍ່ຄ່ອຍໄດ້ຢູ່ເນາະ. ບໍ່ໄດ້ຢູ່ ກ່ຽວເຂົ້າຍັງ ນີ້ແຫຼະ ກ່ຽວເຂົ້າ ກະຟັງເບິ່ງເດີ ຊິໄດ້ສັ່ງທໍ່ມາໄວ້ກ່ອນເນາະ. ງົບປະມານທີ່ເຫຼືອ ເອົາມາລົງໄວ້ກ່ອນພີ່ນ້ອງ. ຖ້າມີຜູ້ໃຫຍ່ໃຈດີທ່ານໃດທີ່ແບບວ່າຢາກຊ່ອຍເພິ່ນສົມທົບເຂົ້າມາອີກກະ ທາງວາລະກະຊິ ອັນນ່າ ເປັນສະພານບຸນໃຫ້ຄືເກົ່າຫັ້ນແຫຼະພີ່ນ້ອງເນາະ. ເພາະວ່າເຮົາກໍຢາກໃຫ້ເພິ່ນມີໃນສ່ວນທີ່ມັນຂາດເຫຼືອແຫຼະພີ່ນ້ອງເນາະ. ໂດຍ ຖ້າມີແລ້ວກໍຄືຊິໂອເຄຢູ່ພີ່ນ້ອງເອີຍເນາະ. ແມ່ນ ການເປັນຢູ່ເພິ່ນກໍຊິດີຂຶ້ນ ເພາະວ່າທັງແມ່ຄຳຕາກັບແນນນານີ້ເປັນຄົນທີ່ແບບສຸດຍອດອີ່ຫຼີພີ່ນ້ອງເອີຍ. ໃຜຊ່ວຍໄປກະບໍ່ຜິດຫວັງພີ່ນ້ອງເນາະ ໄດ້ບຸນໄດ້ທານ. ໂອ້ຍ ສາທຸເນາະ ຜູ້ໃຫຍ່ທຸກໆທ່ານທີ່ຊ່ວຍໃນເຂດນີ້ກະ ວາລະຂໍໃຫ້ທຸກຄົນເນາະ ຜູ້ທີ່ຊ່ວຍໃນເຂດອັນສອງແມ່ລູກນີ້ເນາະພີ່ນ້ອງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຈະເລີນໃນໜ້າທີ່ການງານເນາະ ຈະເລີນໃນສິນໃນທຳເນາະ. ຂໍໃຫ້ຄຸນພະຄຸນເຈົ້າ ເທວະດາ ເທວະບຸດເທວະດາທັງຫຼາຍທັງປວງ ພີ່ນ້ອງເອີຍເນາະ ຄຸ້ມຄອງເບິ່ງແຍງໝູ່ເຈົ້າເນາະ ພີ່ນ້ອງທີ່ຊ່ວຍເຫຼືອໃນເຂດນີ້ເນາະ. ຄືວາລະມາເຫັນແຕ່ລະມື້ເພິ່ນພາກັນເຮັດວຽກເຮັດງານນີ້ ພູມໃຈເດ້ພີ່ນ້ອງເອີຍ ທີ່ຊ່ອຍໄດ້ເຫັນຄົນທີ່ວ່າທຸກຍາກລຳບາກອີ່ຫຼີ ມີບ່ອນຢູ່ອາໄສທີ່ໝັ້ນແກ່ນເນາະພີ່ນ້ອງເນາະ. ແລ້ວກໍມີບ່ອນຢູ່ອາໄສ ແລະ ມີບ່ອນເຮັດຢູ່ເຮັດກິນ ຄືວ່າຊີ້ແຫຼະ ມີເດີ່ນ ມີເຮືອນ ມີຊານເນາະ. ຖ້າເກີດວ່າມີນ້ຳບາດານເຂົ້າໄປອີກກະຄົງຈະດີ ບັນເທົາທຸກໄປເນາະ. ແຕ່ໃນສ່ວນນີ້ກະ ວາລະກໍໄດ້ບອກທຸກເພິ່ນສະເໝີໄປພີ່ນ້ອງເອີຍເນາະ ວ່າຫຼັງຈາກຊຸມເຮົາຊ່ອຍແລ້ວ ມີອັນນ່າ ບ່ອນຢູ່ບ່ອນອາໄສທີ່ໝັ້ນຄົງ ເພິ່ນກໍຕ້ອງຫາຢູ່ຫາກິນເອງແຫຼະພີ່ນ້ອງ ຕໍ່ໄປກະເນາະ. ນີ້ແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຊ່ອຍກັນໃນຍາມທຸກຍາກເນາະ. ຜູ້ໃດທີ່ພໍມີຢູ່ມີກິນເນາະ ຫຼືວ່າພໍມີອັນລາຍໄດ້ກະຊ່ວຍເຫຼືອອັນຊຸມເພິ່ນ ກະຈັກຊິເຮັດຈັ່ງໃດພີ່ນ້ອງເນາະ. ກະຖືວ່າເອົາບຸນເອົາທານເດີເນາະ ຈັກເນາະ. ນີ້ແຫຼະ ກະຊິມາຕິດຕາມເບິ່ງເລື່ອງລາວຊີວິດຂອງຊຸມເພິ່ນຕະຫຼອດຢູ່ດອກພີ່ນ້ອງເນາະ ມາອັບເດດໄປເລື້ອຍໆເນາະ. ທາງວາລະກະຕິດຕາມເບິ່ງທາງນ້ອງລິນດາ ກັນຍາ ພີ່ນ້ອງ ປັດຈຸບັນນີ້ກໍໄດ້ເນາະ. ທາງນ້ອງຕຸ້ຍກໍບໍ່ທັນໄດ້ເຂົ້າໄປຫາຢູ່ ເພິ່ນກະຈັກເປັນຈັ່ງໃດພີ່ນ້ອງ ຫຼັງຈາກຊ່ອຍໄປແລ້ວເນາະ ໄດ້ເຮືອນໄດ້ຊານ ໄດ້ຫ້ອງນ້ຳ ໄດ້ສວນ ໄດ້ຫຼາຍຢ່າງນຳບັນດົງບັນດານພີ່ນ້ອງ ຄົບຊຸດໝົດແລ້ວເນາະ. ທາງເພິ່ນກະຖືວ່າບັນເທົາທຸກໄດ້ອັນດັບໜຶ່ງເລີຍແຫຼະພີ່ນ້ອງເນາະ ທາງຄອບຄົວນ້ອງຕຸ້ຍກໍໄດ້ພີ່ນ້ອງເອີຍເນາະ. ແລ້ວກະຄອບຄົວນີ້ກະຍັງບໍ່ທັນໄດ້ ອັນນ່າ ໄດ້ນ້ຳບາດານຢູ່ພີ່ນ້ອງເນາະ ແລ້ວກະຫ້ອງນ້ຳຢູ່ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ກະມີແຕ່ວ່າໃຫ້ກຳລັງໃຈເດີ ໂດຍ ສູ້ໆໄປເດີ. ສາທຸ ແຕ່ລະມື້ແຕ່ລະເວັນກະໄປຫາຢູ່ຫາກິນຄືເກົ່າຫັ້ນແຫຼະ ປົກກະຕິຄືເກົ່າເດີ. ສູ້ໆໄປພີ່ນ້ອງເອີຍ. ຫັ້ນແຫຼະ. ບໍ່ເຮັດບໍ່ຫາກໍບໍ່ໄດ້ ບໍ່ໄດ້ກິນເນາະ. ເປັນໃດແນນນາ ເມື່ອຍບໍ່ ເຮັດວຽກເຮັດງານແຕ່ລະມື້? ເມື່ອຍ. ເມື່ອຍນະ. ໂດຍ. ອົດເອົາເດີ ອົດເອົາເດີແນນນາເອີຍ ອົດເອົາລູກເອີຍ ສູ້ໆເດີ. ໂດຍ. ຖ້າບໍ່ສູ້ກະບໍ່ມີໃຜຫາໃຫ້ເຮົາກິນແລ້ວ ເຮົາບໍ່ມີໄຮ່ມີນາເນາະ. ແມ່ນ. ແຕ່ລະມື້ນີ້ຕື່ນມານີ້ໄປຈັກໂມງນະແຕ່ເຊົ້າ? 6 ໂມງ. 6 ໂມງເຊົ້າເລີຍ? ໂດຍ. ໄປເນາະ. ແມ່ນ. ກ່ຽວ ໄປຫາກ່ຽວບ່ອນນັ້ນບ່ອນນີ້ກະ ແບບວ່າມັນກະໄດ້ເຂົ້າຄືວ່າແຫຼະ ພໍເຮົາໄດ້ເຂົ້າມາປຶບ ແບບເລື່ອງອາຫານການກິນກະຄືວ່າລະ ເວົ້າໄປຕະຫຼອດຫັ້ນນະພີ່ນ້ອງ ມັນກະພໍໄດ້ຢູ່ໄດ້ກິນຢູ່ເຂດນີ້ພີ່ນ້ອງເອີຍ ຄັນໄປຫາກັນເນາະ. ແມ່ນ. ກັ້ນກົບກັ້ນຂຽດພີ່ນ້ອງ ຫາໜໍ່ໝອກໜໍ່ໄມ້ພີ່ນ້ອງ ຍາມໃດກະໄດ້ເພິ່ນວ່າ. ກະດຸເຮົາບໍ່ໄດ້ຊື້. ບໍ່ໄດ້ຊື້ ໝູ່ຂ້ອຍບໍ່ໄດ້ຊື້. ແມ່ນ ຍອມຮັບອີ່ຫຼີ ຫາກິນໄປເນາະ. ນີ້ແຫຼະ ເຂົາບໍ່ໄດ້ຫາກິນ ເຂົາຊື້. ແມ່ນໆ ຄົນເຮົາທຸກຄົນ ຄືວ່າລາວເວົ້າຫັ້ນແຫຼະພີ່ນ້ອງ ເຂດນີ້ເຂົາຊິ ສ່ວນຫຼາຍຊິບໍ່ຄ່ອຍໄດ້ຊື້ເນາະ. ແມ່ນ. ກໍມີແຕ່ຄົນທີ່ມີເງິນມີຄຳແຫຼະເພິ່ນຊື້ ແຕ່ວ່າພວກອັນທາງເຂດນີ້ກໍແບບວ່າແບ່ງໄປຫາຢູ່ຫາກິນກໍພໍໄດ້ກິນໄດ໋ພີ່ນ້ອງເອີຍ. ຍາມນັ້ນນະກໍເຍືອງຂຽດເຍືອງອີ່ສັງກໍໄດ້ກິນ. ນັ້ນແຫຼະ ໃຊ້ຊີວິດ ກໍໄດ້ກິນກາງເວັນ. ໂດຍ ໃຊ້ຊີວິດປົກກະຕິຊຸມເຈົ້າທີ່ເຄີຍໃຊ້ຫັ້ນແຫຼະເດີ. ບໍ່ໄດ້ຊື້. ຫາຢູ່ຫາກິນໄປເນາະ. ຊື້ແນວຫາບໍ່ໄດ້ຫັ້ນຊື້. ເອົາ ອົດເອົາ ອົດເອົາ ສູ້ໆ ດຽວສັກວັນໜຶ່ງມັນກໍດີຂຶ້ນເອງເນາະ ພີ່ນ້ອງເອີຍ. ໄດ້ຊ່ຳນີ້ກໍ ໂອ້ຍ ບຸນແຫຼະພີ່ນ້ອງເອີຍ. ໂອ້ຍ ຈະວ່າບຸນໄດ້ ບຸນອີ່ຫຼີຫຼໍ ດີກວ່າເຮົາຢູ່ໃນກະຕ໊ອບອັນນີ້ເນາະ. ຖ້າຢູ່ໃນກະຕ໊ອບອັນນີ້ ໂອ້ຍ ຕາຍເລີຍ ຊິຢູ່ກັນໄດ້ຈັ່ງໃດລະບາດນີ້ເນາະ. ຄັນແມ່ນຢູ່ໃນກະຕ໊ອບອັນນີ້ ຊຸມເຈົ້າຕໍ່ໄປກະຊິມີແຫຼະຄົນມາເຮັດໃສ່ຊຸມເຈົ້າເນາະ. ຊຸມເຈົ້າເປັນຜູ້ຍິງຊ້ຳເນາະ. ຖ້າຢູ່ອັນນີ້ເລີຍນອນບໍ່ໄດ້ເດ້ນີ້. ແມ່ນ. ມີຄົນຄິດບໍ່ດີແທ້ເຮົາວ່າ. ໂອ້ ແຮ່ງດີໂຈນປຸ້ນບາງຫັ້ນເນາະ. ໂອ້ຍ ມາຢູ່ ຄົນບາງເທື່ອເຮົາບໍ່ຮູ້ເດ້ວ່າຜ່ານທາງໄປຜ່ານທາງມາ. ແມ່ນ. ແຮ່ງດີຢູ່ວ່າຊິຫຼັບໆເປີດນີ້ ໂອ້ຍ ແມ່ນ ນອນກັນສອງຄົນເພິ່ນມາ ກໍອີ່ຫຼີແຫຼະ ມາເຮັດແນວບໍ່ດີບໍ່ງາມເນາະ. ແມ່ນ. ອັນຕະລາຍເດ້. ອັນຍັງວ່າບຸນຂອງຊຸມເຈົ້າແຫຼະ ໄດ້ເຮືອນໄດ້ຊານຊ່ຳນີ້ ບໍ່ ມີປະຕູປິດລັອກຮຽບຮ້ອຍເນາະ. ແມ່ນ. ໂຊກດີຫຼາຍພີ່ນ້ອງເອີຍເນາະ. ປາຄົບຫາກິນກໍຄ່ອຍໄປ ຜູ້ດຽວກໍໄປ. ນັ້ນແຫຼະພີ່ນ້ອງເອີຍ ສູ້ໆໄປ. ໂດຍ ປອດໄພ ບໍ່ໄດ້ເປັນແນວໃດ. ກໍມີແຕ່ວ່າສູ້ໆເດີ. ໂດຍ. ຊ່ຳນີ້ກໍບຸນນັ້ນແຫຼະ ຄືວ່າແຫຼະພີ່ນ້ອງເອີຍ ມັນບໍ່ໄດ້ແມ່ນຂອງງ່າຍໃດ໋ພີ່ນ້ອງເອີຍ ຊິໄດ້ຊ່ຳນີ້. ໂອ້ ປາດໂທ້ ເຮົາລະກະດີໃຈພີ່ນ້ອງ ກໍຍັງດີໃຈນຳຊຸມເພິ່ນເນາະ ທີ່ວ່າ ອັນນ່າ ສ້າງພັນໃຫ້ຊຸມເພິ່ນໄດ້ ອັນ ເຖິງແມ້ຊິບໍ່ສົມບູນກໍຢ່າ ມັນໄດ້ຊ່ຳນີ້ກະ ນີ້ແຫຼະພີ່ນ້ອງ ກະອົດສູ້ເອົາກ່ອນເນາະ. ໄດ້ຊ່ຳນີ້ກໍດີໃຈແລ້ວ. ພີ່ນ້ອງເອີຍ ເພິ່ນບອກໃຫ້ກະເຕັກຢູ່ກະທ່ອມ. ນັ້ນແຫຼະເປັນຫ່ວງເລື່ອງວ່າຊີ້ແຫຼະ ແມ່ນ ຄວາມປອດໄພພີ່ນ້ອງເອີຍ. ຊຸມເຈົ້າກະ ນີ້ແຫຼະ ກະຄົງເປັນບຸນເກົ່າຂອງຊຸມເຈົ້າແຫຼະ ໄດ້ຊ່ຳນີ້ເນາະ. ບາງຄົນທີ່ບໍ່ໄດ້ກະມີຫຼາຍເດ້. ແມ່ນ. ບໍ່ແມ່ນຊິວ່າໄດ້ມາງ່າຍໆເດ້. ບາງຄົນ ໂດຍ ບາງຄົນກະບໍ່ແມ່ນວ່າຊິໄດ້ໂລດໃດ໋ ມັນແລ້ວແຕ່ບຸນວາສະໜາຄືກັນເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ໃຫ້ຊຸມເຈົ້າສູ້ໄປເດີ. ໂດຍ. ອ້າວ ພີ່ນ້ອງເອີຍ ກໍມາຢ້ຽມຢາມຊຸມເພິ່ນມື້ນີ້ ກໍສອບຖາມໄຖ່ຊຸມເພິ່ນເນາະ ການເປັນຢູ່ເນາະ. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ ອັນ ອຳລາພາຈາກກ່ອນຄລິບນີ້ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມາອັບເດດເນາະ ຫຼືວ່າມາຢ້ຽມຢາມທາງຄອບຄົວແມ່ນ້ອງແນນນາພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ ວ່າລະຊິໄປໃສຕໍ່ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງ. ອ້າວ ບາຍບາຍ.